ໂອ້ຍ ຫຼັງນີ້ຍ່າງເຂົ້າມາປຸບກໍເຫັນກັບລັນແລ້ວເດີພີ່ນ້ອງ ກັບລັນ ນີ້ ກັບບ່າວຈັນລັນແລ້ວນີ້ ນີ້ ບ່າວຈັນໃສ່ກອງເຂົ້ານີ້ ແລ້ວກໍສາຍຄິງເຂົ້າໄປນີ້ ນີ້ ສາຍຂຽວໆ ແຕ່ບໍ່ຮູ້ວ່າມັນຈະຢູ່ຫຼືບໍ່ຢູ່ ພີ່ນ້ອງ ເຂົ້າໄປໃນພຸ້ນນະ ປາດໂທ້ ພີ່ນ້ອງເອີຍ ຢູ່ອະ ບໍ່ຢູ່ອະ ຢ່າອອກເດີ ຢ່າວ່າອອກເດີ ອອກບໍ່ ຢູ່ບໍ່ ໂອ້ ໂອ້ຍ ຍັງຢູ່ ຍັງຢູ່ ໂອ້ ນີ້ໆໆ ພີ່ນ້ອງ ໂອ້ຍ ພີ່ນ້ອງເອີຍ. ຄັບ ສະບາຍດີພີ່ນ້ອງທີ່ເຂົ້າມາຮັບຊົມຮັບເບິ່ງພີ່ນ້ອງເອີຍ ພາມາຢາມເຮ້ວໜູພີ່ນ້ອງເອີຍ ຫຼັງຈາກສອງສາມມື້ແລ້ວບໍ່ໄດ້ລົງຄລິບນະ ຄາວຽກພີ່ນ້ອງເອີຍ ໄປ ຈະພາພີ່ນ້ອງມາຢາມ ຢູ່ທາງຫຼັງນີ້ມີໃສ່ສີ່ຫຼັງ ແລ້ວກໍຢູ່ລຽບຄອງໃສ່ເຈັດຫຼັງ ປະມານ 11 ຫຼັງນີ້ແຫຼະພີ່ນ້ອງເອີຍ ມາເບິ່ງຈຸດນີ້ກ່ອນສີ່ຫຼັງ ແລ້ວກໍຈຶ່ງລົງໄປຢູ່ຄອງເນາະພີ່ນ້ອງເນາະ ຢາມກັບບ່າວຈັນນຳຕອນເຊົ້າເດີ ບັນຍາກາດແຈ້ງໆສະຫວ່າງແບບນີ້ ໂອ້ຍ ພໍດີພີ່ນ້ອງເອີຍ. ໂອ້ຍ ຫຼັງນີ້ຍ່າງເຂົ້າມາປຸບກໍເຫັນກັບລັນແລ້ວເດີພີ່ນ້ອງ ກັບລັນ ນີ້ ກັບບ່າວຈັນລັນແລ້ວນີ້ ນີ້ ບ່າວຈັນໃສ່ກອງເຂົ້ານີ້ ແລ້ວກໍສາຍຄິງເຂົ້າໄປນີ້ ນີ້ ສາຍຂຽວໆ ແຕ່ບໍ່ຮູ້ວ່າມັນຈະຢູ່ຫຼືບໍ່ຢູ່ ພີ່ນ້ອງ ເຂົ້າໄປໃນພຸ້ນນະ ປາດໂທ້ ພີ່ນ້ອງເອີຍ ຢູ່ອະ ບໍ່ຢູ່ອະ ຢ່າອອກເດີ ຢ່າວ່າອອກເດີ ອອກບໍ່ ຢູ່ບໍ່ ໂອ້ ໂອ້ຍ ຍັງຢູ່ ຍັງຢູ່ ໂອ້ ນີ້ໆໆ ພີ່ນ້ອງ ໂອ້ຍ ພີ່ນ້ອງເອີຍ ເອົ້າ ໂອ້ຍ ພີ່ນ້ອງ ອັນຕະລາຍ ຖືກແມ່ນຫຍັງພີ່ນ້ອງ ມາຖືກແມວຫວາ ພີ່ນ້ອງເອີຍ ເອົ້າ ແມວ ພີ່ນ້ອງເອີຍ ໂອ້ຍ ນີ້ ແມວຖືກຂາ ພີ່ນ້ອງເອີຍ ໂອ້ ພີ່ນ້ອງ ເອົ້າ ອີ່ຕົນມຶງ ກູຈະປ່ອຍມຶງ ກູຈະປ່ອຍມຶງ ພີ່ນ້ອງ ແບບນີ້ກໍມີອັນຕະລາຍໜັກ ປ່ອຍກ່ອນ ປ່ອຍກ່ອນ ຖືກຂາເພິ່ນ ພີ່ນ້ອງເອີຍ ນີ້ ໂອ້ ພີ່ນ້ອງ ແມວເກີດລູກຢູ່ນີ້ນີ້ ພີ່ນ້ອງ ສາມສີ່ໂຕ ນີ້ໆໆໆ ບ່າວຈັນກໍບໍ່ຮູ້ເດີ ບໍ່ໄດ້ຕັ້ງໃຈມາໃສ່ເອົາແມວເດີ ໂອ້ຍ ຢ່າບາບເດີ ນັ້ນໆໆໆ ຍັງມີໂຕໜຶ່ງອີກພີ່ນ້ອງ ໂອ້ຍ ເພິ່ນເຈັບຂາແລ້ວໂຕນີ້ນະ. ໂອ້ຍ ພີ່ນ້ອງເອີຍ ຄິດວ່າແມ່ນໜູຖືກເນາະ ພີ່ນ້ອງເນາະ ເຮົາກໍບໍ່ຮູ້ເດ້ ສຸດທ້າຍນີ້ນີ້ ແມ່ນແມວນີ້ ໄປແລ້ວ ບັກໄວໆ ພີ່ນ້ອງເອີຍ ເອົ້າ ມັນໃຫຍ່ແລ້ວນະ ແລ່ນໄປແລ້ວ ຫຸຍ ໄປທາງໃດບໍ່ຮູ້ລະ ອອກໄປແລ້ວພີ່ນ້ອງ. ບໍ່ຢູ່ແລ້ວນີ້ ບໍ່ຢູ່ແລ້ວພີ່ນ້ອງ ໄປແລ້ວ ໂອ້ຍ ໄປ ປະມານ ເຫັນຄືວ່າສອງໂຕເນາະພີ່ນ້ອງ ໂອ້ຍ ບ່າວຈັນກໍນຶກວ່າດີໃຈເວີຍ ຕາຍ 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 ແບບນີ້ກໍມີ ໃຫ້ແມ່ນຖືກແມວ ໃສ່ແປນໆໄວ້ ນີ້ ໃສ່ແປນໆແບບນີ້ຊື່ໆນີ້ ເຫັນບໍ່ ບໍ່ມີຫຍັງມາເກີດຂຶ້ນດອກ ບໍ່ມີຫຍັງມາເກັບກິນດອກນີ້ ແຕ່ວ່າກໍມີໄດ໋ພີ່ນ້ອງ ມີອັນມາກິນເຂົ້າ ມັນຈະແມ່ນໜູຊິງແນ່ນະ. ຍັງເຫຼືອສາມຫຼັງ ຫຼັງໜຶ່ງກໍໃສ່ຢູ່ນີ້ ຍັງເຫຼືອສອງຫຼັງເນາະ. ໂອ້ ອັນນີ້ກໍບໍ່ລັນຊ້ຳ ຢູ່ອັນຮັງເຜິ້ງຫັ້ນ. ເອົາ ພີ່ນ້ອງ ບາດນີ້ຈະມາພາພີ່ນ້ອງມາເບິ່ງຈຸດລຽບໂຄ້ງນີ້ຄືເກົ່າເດີ. ຢູ່ນີ້ໃສ່ເຈັດຫຼັງ ແຕ່ວ່າກໍເວົ້າຈັນວ່າໜ້າຊິບໍ່ຖືກດອກນີ້ ງົວຄວາຍເຂົາເຈົ້ານີ້ ເຫັນບໍ່ນີ້ ເລາະແລ້ວກໍນີ້ ແປນໝົດ ແລ້ວກໍເຈົ້າຂອງເພິ່ນກໍຕັດກ້ວຍຕັດຫຍັງທີ່ ແລ້ວເວົ້າຈັນກໍໄດ້ລົງມາ ແລ້ວກໍທີ່ວ່າມາໃສ່ເນາະ. ນີ້ປາກໍ ນ້ຳນີ້ກໍເບິ່ງແມ່ ງົວຄວາຍລົງແລ້ວກໍ ເຮີ້ຍ ເປັນກ້ຽງເປົ່າແປນໝົດນີ້ ເຫັນບໍ່ ນ້ຳກໍລົງຫຼາຍແລ້ວພີ່ນ້ອງ. ແຕ່ກີ້ບ່ອນນີ້ເລິກເນາະ ດຽວນີ້ນະສຳບາຍ ໄປກໍໄປ ຍາມຂຶ້ນເມືອ ຍາມຂຶ້ນເມືອ ແລ້ວກໍຈັ່ງຄ່ອຍເກັບລົງມາໃສ່ເຈັດຫຼັງພີ່ນ້ອງເອີຍ. ຄັບ ເຈັດຫຼັງເຮົາກໍບໍ່ຫຼາຍ ກໍໜູທອງຂາວຊິຖືກບໍ່ ຫຼືວ່າແນວໃດ ບໍ່ຖືກເດນີ້ ຢູ່ເທິງພີ້ນີ້ ເຫັນບໍ່ນີ້ ຫຼັງແລກກໍຍັງຢູ່ຄືເກົ່າຫັ້ນ ເພາະວ່າໜຶ່ງມາກໍໃສ່ຕະຫຼອດເດ້ ສອງມາກໍງົວຄວາຍມາເລາະ ແລ້ວກໍຊິບໍ່ຖືກລະ ບໍ່ເປັນຫຍັງ ໄປ ຢາມໄປລະເບິ່ງ ຈຶ່ງຄ່ອຍເກັບລົງເລີຍເດີນະພີ່ນ້ອງເດີ. ນີ້ ຫຼັງນີ້ກໍຢູ່ຄືເກົ່າເຮີ້ຍ ອ້າຍ ເຂົ້າບັກດີໆ ພີ່ນ້ອງເອີຍ ສອງຫຼັງລະ ເບິ່ງໄປ ຫຼັງນີ້ກໍນີ້ ຫຼັງສາມກໍບໍ່ຖືກ ໂອ້ ສາມຫຼັງແລ້ວເດ້ ເບິ່ງແມ່ ງົວຄວາຍເຂົາເລາະ ເຮີ້ຍ ເຫັນບໍ່ນີ້ ເປັນໜອງເມີດ ໄປບັກຍາກໆ ພີ່ນ້ອງ ຄວາຍເລາະ ຢູ່ນີ້ກໍໃຫ້ ຫຼັງນີ້ເກັບເອົາ ສີ່ຫຼັງ ຫຼັງນີ້ກໍບໍ່ຖືກ ສີ່ຫຼັງ ຫຼັງນີ້ຈະເກັບເລີຍ. ເອີຍ ແລ້ວເຈາະ ແລ້ວເຈາະ ອັນນີ້ກໍບໍ່ຖືກ ເວີຍ ເຂົ້າເວົ້າຈັນບັກດີໆ ກ້ອນຂີ້ໜູນະ ເຕັມໂອຢູ່ອາຍະພີ່ນ້ອງນີ້ ແຕ່ວ່າໜູຮັກມີຢູ່ ແຕ່ມັນສະຫຼາດ ແລ້ວມັນບໍ່ລົງ ເຫັນບໍ່ນີ້ ກ້ອນຂີ້ໜູບໍ່ໄດ້ກ້ອນນ້ອຍໆເດ້ພີ່ນ້ອງ ນະ ກ້ອນໃຫຍ່ໆ ເອີຍ. ຫາງມັນກໍຈະມາສ່ຳນິ້ວກ້ອຍເພິ່ນລະ ຈັກໜ້ອຍຄ່ອຍເກັບເອົາພີ່ນ້ອງ. ໂອ້ຍ ຊິໝົດແລ້ວແຫຼະ ລັນໃຫ້ຈັກຫຼັງໄດ້ແໝ ຫຼັງນີ້ກໍບໍ່ລັນເດ້. ໂອ້ຍ ເສຍດາຍ ເກັບກ່ອນພີ່ນ້ອງເອີຍ. ເຫຼືອສອງຫຼັງສຸດທ້າຍເທິງຕາຝັ່ງນີ້ ໂອ້ຍ ບໍ່ມານແລ້ວ ບໍ່ມານແລ້ວ ນີ້ ນີ້ກໍຢູ່ຄືເກົ່າ. ຫຼັງນີ້ກໍຢູ່ຄືເກົ່າ. ອຸ້ຍ ເກືອບປີ້ນ ລອຍງອຍໂດນກ້ອງຕາຝັ່ງນີ້. ຫຼັງນີ້ກໍຄືເກົ່າ ບໍ່ຖືກ. ເກັບ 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 ພີ່ນ້ອງເອີຍ ບໍ່ຖືກຕອນນີ້ນະ. ສະບາຍດີພີ່ນ້ອງ ເກັບໝົດແລ້ວພີ່ນ້ອງເອີຍ ບໍ່ຖືກ ບໍ່ລັນຈັກຫຼັງ 10 ຫຼັງນະ ມີແຕ່ຫຼັງທຳອິດຫັ້ນ. ໂອ້ຍ ຈັກມັນມາຈັ່ງໃດ ຢູ່ຈັ່ງໃດ ມາຢູ່ຫັ້ນແນວໃດ ເວລາໃສ່ເວົ້າຈັນກໍບໍ່ເຫັນຊ້ຳພີ່ນ້ອງເອີຍ. ຄິດວ່າຖືກໜູ ໂອ້ຍ ສຸດທ້າຍກໍແມ່ນດ່ວນຖືກແມວພີ່ນ້ອງເອີຍ. ອີ່ຕົນສົງສານ ບໍ່ໃຫຍ່ດອກພີ່ນ້ອງ ປະມານສ່ຳແຂນນີ້ນະ ກໍປ່ອຍມັນແລ້ວລະເນາະ ກໍບໍ່ເປັນຫຍັງ ບໍ່ໝານກະ ເພາະວ່າຊ່ວງນີ້ໄປກໍບ່ອນເຂດເວົ້າຈັນນີ້ ຫຍ້າຫາກິນຍາກແລ້ວພີ່ນ້ອງເນາະ ມັນແປນໝົດແລ້ວນະ ແປນໝົດ ແບບວ່າຫຍ້າຕອງກໍງົວຄວາຍເຂົາມາກິນມາຢຽບໝົດ ເມື່ອກ່ອນບັກໂຫໂຫ ດຽວນີ້ແປນໝົດ. ເອົາ ສຳລັບຄລິບນີ້ກໍສ່ຳນີ້ແຫຼະ ບໍ່ໝານກະລົງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມແລ້ວ ເພາະວ່າເນື່ອງຈາກວ່າຫ່າງຫາຍໄປສາມສີ່ມື້ແລ້ວພີ່ນ້ອງ ບໍ່ໄດ້ລົງຄລິບນະ. ຄລິບນີ້ກໍສຳລັບຂໍຂອບໃຈເຂົ້າມາຊົມເບິ່ງ ແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ ເວົ້າຈັນກໍກັບກ່ອນ.